ແອນ້ອຍ ຊອກຫາຄົນທີ່ໃສ່ສະລິບສີເຫຼືອງ ແລະ ເປັນຜູ້ຊາຍ. ເນາະ ຖາມໃຜເນາະ ເອື້ອຍເອີຍ ມັນຄືມີແຕ່ຜູ້ຍິງ ອັນນີ້ ອ້າຍ ເຈົ້າໃສ່ສະລິບສີຫຍັງ? ລາວວ່າລາວບໍ່ໄດ້ໃສ່ ກູໂຄດອາຍ ຖອຍນະທີມງານນະ ກູບໍ່ກ້າ ອ້າຍ ອ້າຍ ເຈົ້າໃສ່ສະລິບສີຫຍັງ? ເປັນບ້າຄົນຖອຍເລີຍ ມາຖາມຈັ່ງຊີ້ ອີຫຍັງບຸ ກູເຊັງ ຜູ້ບ່າວ ຂ້ອຍຊອກຫາຜູ້ຊາຍໃສ່ສະລິບສີເຫຼືອງ ເຈົ້າໃສ່ສີຫຍັງ? ສີຫຍັງ? ບໍ່ໄດ້ ຂອບໃຈ. ຂ້ອຍຊອກຫາຜູ້ຊາຍທີ່ວ່າໃສ່ສະລິບສີເຫຼືອງນະ ຜູ້ໃດໃສ່ສີເຫຼືອງ? ໃສ່ສີຫຍັງ? ໃສ່ສີດຳ ໃສ່ສີຫຍັງ? ໃສ່ສີຫຍັງ? ໂອ້ຍ ບໍ່ໄດ້ໃສ່ແລ້ວ ເພິ່ນອຶ້ງໜ້ອຍໜຶ່ງ ເພິ່ນວ່າ. ໂອ້ຍ ຂອບໃຈ ຂອບໃຈ. ສະບາຍດີ ນ້ອງຄົ້ນຫາຜູ້ຊາຍທີ່ວ່າໃສ່ສະລິບສີເຫຼືອງ. ມີແລ້ວ. ເຈົ້າໃສ່ສີຫຍັງ? ສີດຳ. ເຈົ້າໃສ່ສີຫຍັງ? ເຈົ້າໃສ່ສີຫຍັງ? ສີດຳ. ໂອ້ຍ ລາວວ່າສີດຳ ເພິ່ນເບິ່ງກັນມາແລ້ວ ເພິ່ນວ່າ. ເຮົາຜົວເມຍກັນນະ. ຂອບໃຈເດີ. ບໍ່ມີ ເຫັນບໍ່? ບໍ່ແອເດີ ທີມງານເດີ ເປັນຕົ້ນ. ສະບາຍດີ ຕອນນີ້ຫຼິ້ນເກມຢູ່ເນາະ ຊອກຫາຜູ້ຊາຍທີ່ໃສ່ສະລິບສີເຫຼືອງ ໃສ່ສີຫຍັງ? ບໍ່ໄດ້ໃສ່ສະລິບສີບໍ່? ບໍ່ໄດ້ໃສ່. ໄດ້ເພິ່ນວ່າບໍ່ໄດ້ໃສ່ ໃສ່ສີຫຍັງ? ດຽວໆ ບໍ່ໄດ້ໃສ່. ບັອກເຊີກໍໄດ້. ບັອກເຊີສີດຳ ໃສ່ບໍ່ໄດ້. ສີຫຍັງ? ບໍ່ຮູ້. ເອົາເບິ່ງແດ່ແມ່. ບໍ່ໄດ້ໃສ່ຫວາ? ບໍ່ໄດ້ໃສ່ຫຍັງເລີຍ. ເລີດ ຕ້ອງແຕ່ງ ຕ້ອງແຕ່ງ ມັນວ່າ. ກໍຖ່າຍລາຍການຫຼິ້ນເກມຢູ່ຫັ້ນນະ ແລ້ວອັນຂ້ອຍຊອກຫາຜູ້ຊາຍທີ່ວ່າໃສ່ສະລິບສີເຫຼືອງ. ໂອ້ ເຂົາບໍ່ໄດ້ໃສ່ສະລິບສີເຫຼືອງ. ຂ້ອຍບອກແລ້ວວ່າ ຜູ້ຊາຍຜູ້ໃດຊິມາໃສ່ສີເຫຼືອງ ຄັນບໍ່ແມ່ນເດັກນ້ອຍນະ ຜູ້ຊາຍແມ່ນບໍ່? ລູກເປັນຜູ້ຊາຍແມ່ນບໍ່? ເອີ ບໍ່ເປັນກະເທີຍຕໍ່. ເອີ ໂອເຄ ດີ ສີເຫຼືອງນີ້ເບິ່ງດີໆ ມາ ມາ ນີ້ ນີ້ ສີເຫຼືອງ ສີເຫຼືອງນີ້ນະ. ເອີ ຂອບໃຈ ຂອບ.